ນ້ອງໝີແບ່ງຂະໜົມ. ໃນເຊົ້າຂອງວັນໜຶ່ງທີ່ອາກາດສົດໃສ, ນ້ອງໝີໄດ້ອອກມາຍ່າງຫຼິ້ນໃນປ່າໃຫຍ່ ພ້ອມກັບຖົງຂະໜົມທີ່ແມ່ໃຫ້ມາ. ມື້ນີ້ອາກາດດີ, ຂະໜົມສຸດແຊບກໍຢູ່ໃນຖົງນີ້ແລ້ວ. ນ້ອງໝີເຫັນຕົ້ນໄມ້ໃຫຍ່ທີ່ມີຮົ່ມເງົາ, ຈຶ່ງຮີບຍ່າງໄປນັ່ງພັກຜ່ອນ ແລະ ກຽມຈະກິນຂະໜົມສຸດແຊບຂອງລາວ. ທັນໃດນັ້ນ, ນ້ອງໝູໂຕນ້ອຍໄດ້ຍ່າງຜ່ານມາ, ໜ້າຕາເມື່ອຍລ້າ ແລະ ມີສຽງທ້ອງຮ້ອງເບົາໆ. ຮະ? ນັ້ນນ້ອງໝູແມ່ນບໍ່? ເບິ່ງແລ້ວຄືລາວກຳລັງຫິວຢູ່. ນ້ອງໝີເບິ່ງຂະໜົມໃນມື ແລະ ກໍເງີຍໜ້າຂຶ້ນເບິ່ງໝູ່ຂອງຕົນ, ແລ້ວລັງເລໃຈຢູ່ຊົ່ວຂະນະໜຶ່ງ. ຂະໜົມນີ້ແຊບຫຼາຍ, ແຕ່ຖ້າເຮົາແບ່ງກໍຈະເຫຼືອໜ້ອຍດຽວ. ໃນທີ່ສຸດ, ນ້ອງໝີກໍຍິ້ມອອກມາ, ແລ້ວແບ່ງຂະໜົມໃຫ້ນ້ອງໝູດ້ວຍຄວາມເຕັມໃຈ. ເອົ້າ, ຂ້ອຍແບ່ງໃຫ້. ແທ້ຫວາ? ຂອບໃຈຫຼາຍໆເດີ້ນ້ອງໝີ. ນ້ອງໝີ ແລະ ນ້ອງໝູກິນຂະໜົມນຳກັນຢ່າງມີຄວາມສຸກ, ກ້ອງຮົ່ມເງົາຕົ້ນໄມ້ໃຫຍ່. ແຊບຫຼາຍແມ່ນບໍ່? ແຊບທີ່ສຸດເລີຍ. ຂອບໃຈເດີ້ເພື່ອນຮັກ. ການແບ່ງປັນຄືການແບ່ງຄວາມສຸກໃຫ້ແກ່ກັນ.